ຍດີ ສະບາຍດີ ແລະກະສະຫວັດດີທຸກໆທ່ານທີ່ກຳລັງເຂົ້າມາເບິ່ງ ຫຼືວ່າເຂົ້າມາຊົມຄລິບຈາກຊ່ອງໄທອາສະພອນ. ມື້ນີ້ກະກຳລັງຊິໄປປູກມັນພີ່ນ້ອງ, ກຳລັງແກ່ກ້າມັນ ແກ່ລຳມັນ. ຮ້ອນໆ ມາແຕ່ເຮີດພຸ້ນລະ, ແຊ່ນ້ຳຢາມາແຕ່ເຮີດແລ້ວ ແລະໃສ່ກະສອບໄປປູກຢູ່ນານີ້ແຫຼະພີ່ນ້ອງເອີຍ, ໃນສວນອັນປູກປີກາຍນີ້ແຫຼະ. ອັນນີ້ກໍໄປກັບແມ່ນີໂອສອງຄົນ. ກຳລັງໄປປູກຊຸດທີສອງພີ່ນ້ອງ, ຊຸດທີໜຶ່ງໄປປູກແລ້ວໄດ້ສີ່ສອບ, ມື້ນີ້ເອົາໄປອີກ 10 ສອບພີ່ນ້ອງ. ຄືຊິພໍຢູ່ດອກ, ເດີ ກະຕາມມາເບິ່ງຮັບຊົມນຳເດີພີ່ນ້ອງ. ໂອ້ ເນີເນາະ. ມາຮອດສວນລຽບຮ້ອຍພີ່ນ້ອງເອີຍ, ວັນນີ້ກະກຽມໂຕເອົາກ້າມັນລົງ ແລ້ວກະລົງໄປປູກ. ປູກມື້ກ່ອນນະ ໄດ້ຫຼາຍຄູ່ເຕີບ, ປູກກັບແມ່ລີໂອ. ຮອດຫັ້ນແຫຼະ ຮອດກົກໄມ້ນີ້ ຮອດກົກໄມ້ ຄາກົກໄມ້ນີ້ມາພີ້ ປູກແລ້ວແລ້ວ. ຄາກົກໄມ້ໄປທາງພຸ້ນນະ ຍັງບໍ່ທັນໄດ້ປູກຊ້ຳ, ວ່າຊິປູກມື້ນີ້ແຫຼະ. ໄປ ເອົາລຳມັນລົງບາດນີ້. ເປັນໃດແມ່ລີໂອ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນ. ດີແຕ່ມື້ນີ້ບັນຍາກາດເປັນໃຈແດ່ ມັນບໍ່ແດດ ຄຶ້ມໆ. ແຕ່ຕອນເຊົ້າ ວານນີ້ກໍຄຶ້ມຄືກັນຕອນເຊົ້າ. ຫວັງວ່າຊິຄຶ້ມໝົດມື້. ຕົກກະ ປູກມັນແລ້ວກໍຈຶ່ງຕົກແຄ່ນີ້. ມັນຕົກຕອນທັນໄດ້ອັນ ປູກມັນຍັງບໍ່ແລ້ວເຊີ ພໍດີຊິເມືອຍາກແຫຼະທາງ ເພາະວ່າເມືອທາງລັດ ຢ້ານຂີ້ດິນມັນຕິດລົດ ຕິດຕີນລົດ. ຄັນຕິດຕີນລົດແລ້ວມັນໄປບໍ່ໄດ້ເລີຍແຫຼະ ດິນມັນໜຽວພີ່ນ້ອງ. ໄປ ປູກມັນບາດນີ້. ເຈັບຈະໄດ້ຄ່ອຍເວົ້າ. ຈັກສັ້ນຈັກຍາວເດ້ພີ່ນ້ອງ. ຫຍ້າກະແຕະກ່ອນແຫຼະ ມັນຍັງບໍ່ທັນໄດ້ປູກຊ້ຳ. ເບ້ຫຍ້ານະຜະລືດຂຶ້ນແລ້ວພີ່ນ້ອງ ເພາະວ່າປີນີ້ພັດໄຖຫຼ້າແດ່. ປີກາຍນີ້ເຮົາປູກແລ້ວແລ້ວ ຈະໄດ້ມາຫົດນ້ຳ. ເຮົາປູກຕັ້ງແຕ່ເດືອນ 5 ປີກາຍນີ້ພີ່ນ້ອງ. ປູກແລ້ວກະມາຫົດນ້ຳ. ປີນີ້ພັດຈົນເດືອນ 6 ເດືອນ 6 ຈຶ່ງໄດ້ໄຖ ຈຶ່ງໄດ້ປູກ. ຝົນລົງມານະ ພໍດີຫຍ້າແຕະເລີຍ. ໄປປູກມັນບາດນີ້ພີ່ນ້ອງ. ອັນນີ້ກໍມີຂຸດຄືເກົ່າ. ເຮົາເວົ້າມື້ໄປອັນດອງຫັ້ນນະ. ອັນນີ້ເຕັກບໍ່ໄດ້ອັດເລີຍ. ຫື? ອັນນີ້ເຕັກບໍ່ໄດ້ອັດເລີຍ. ເຕັກກໍຢ່າ ແຖວນີ້ເຂົາໄຖຢູ່ບໍ່? ລຽບຮ້ອຍແລ້ວພີ່ນ້ອງເອີຍ ບໍ່ແຮງ 12 ໂມງປາຍແລ້ວ ດຽວນີ້ກະປຸກລຽບຮ້ອຍ ເຫຍົາພໍໃຜພໍມັນ ເມື່ອຍ. ປຸກແລ້ວກະຫາກິນເຂົ້າກິນນ້ຳກ່ອນບາດນີ້ ຊື້ເຂົ້າມາກິນ. ມາເດີ ກິນເຂົ້າເດີ. ໄດ້ເພື່ອກິນ ແກງໜໍ່ໄມ້ກັບຕົ້ມອຶ່ງ. ແກງໜໍ່ໄມ້ ໄດ້ແກງໜໍ່ໄມ້ ແກງໜໍ່ໄມ້ມາແຕ່ເຮືອນ ຕົ້ມອຶ່ງ ອຶ່ງໄປກ້ານແຕ່ຝົນຕົກພຸ້ນແຫຼະ. ຕົ້ມມື້ເຊົ້າ. ໝົດແລ້ວບໍ່ບາດນີ້? ໝົດແລ້ວ ມັນຕາຍ ຈົ່ງ. ໝົດແລ້ວບາດນີ້. ມາກິນເຂົ້າເພນນຳດຽວພີ່ນ້ອງ. ເບິ່ງສະພາບເພນ ໝາກມັນບໍ່ຢູ່ລະ. ແຈ່ວບໍ່? ເຂົ້າອີ່ມລຽບຮ້ອຍພີ່ນ້ອງ ບັດນີ້ກະຊິຮຸບເຄື່ອງຮຸບຂອງໄປເວັ້ນຢູ່ລົດນີ້ພີ່ນ້ອງ. ບັດແລ້ວກະໄປຫາຂຸດຈິລໍກ່ອນ ຂຸດຈິລໍເບິ່ງຈັກເລັກຈັກນ້ອຍ ພໍໄດ້ເມືອກິນແລງພີ່ນ້ອງ. ແລ້ວກະຂຸດຈິລໍແລ້ວກະຊິເມືອເຮືອນພຸ້ນລະ. ສຳລັບຄລິບນີ້ກະຊິຂໍຖ່າຍໃຫ້ພີ່ນ້ອງເບິ່ງສ່ຳນີ້ພີ່ນ້ອງ. ຂໍຂອບໃຈທຸກໆທ່ານທີ່ເຂົ້າມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບ ແລ້ວພົບກັນໃໝ່ຄລິບຕໍ່ໄປພີ່ນ້ອງ.